ເປັນເຄື່ອງຈັກເປັນຫຍັງເຕັມໄປໝົດເລີຍ. ໂອ້ ສະອາດສະອ້ານແລ້ວເດ້ ມີບ່ອນເຕີມນ້ຳມັນຢູ່ນີ້. ໂອ້ ຊົມເຊີຍ ຊົມເຊີຍ ຜູ້ເພິ່ນພັດທະນານະ ແບບນີ້ເລີຍນະ ຄັກໆ ງາມໆ ແບບນີ້. ນີ້ທຸກຄົນ ຄືຢູ່ຕ່າງປະເທດເລີຍ ແຕ່ວ່າມັນຍັງມີຄວາມເປັນລາວ. ເບິ່ງຫຼູຫຼາອະລັງການແລ້ວ ຕອນນີ້ງາມເລີຍນີ້ ງາມໄປທຸກໝ່ອງທຸກບ່ອນເລີຍນີ້. ສະບາຍດີທຸກຄົນ ຕອນນີ້ປ້າດຳດິນກຳລັງເດີນທາງຈະໄປອ່າງເກັບນ້ຳເຂື່ອນນ້ຳງື່ມ. ເຮົາຈະໄປເບິ່ງຄວາມສວຍງາມກັນເນາະ ແລ້ວກໍຈະໄປອັບເດດເບິ່ງວ່າ ຕອນນີ້ເພິ່ນມີການເປີດໃຫ້ນັກທ່ອງທ່ຽວຂຶ້ນໄປທ່ຽວອ່າງນ້ຳງື່ມ ຈຸດທີ່ໃກ້ໆຕົວເຂື່ອນໄດ້ແລ້ວບໍ່ເນາະ. ຫຼັງຈາກທີ່ເພິ່ນມີການປິດມາກໍດົນພໍສົມຄວນໄດ໋ນະ ເພິ່ນມີການປິດ ແລ້ວກໍມີການກໍ່ສ້າງ ຫຼືວ່າອີ່ຫຍັງສັກຢ່າງນີ້ແຫຼະເນາະ. ພື້ນທີ່ແຖວໆນີ້ກໍແປກໆອີກແບບໜຶ່ງເລີຍເນາະ. ຈາກເມືອງທຸລະຄົມເນາະ ແຂວງວຽງຈັນ ມາເລື້ອຍໆເນາະ ມາເລື້ອຍໆ ມັນຈະເປັນທົ່ງພຽງ ທົ່ງພຽງ ທົ່ງພຽງມາ ແລ້ວກໍມີພູໂຕນີ້ເນາະ ພູທີ່ທຸກຄົນເຫັນກັນຢູ່ທາງໜ້ານີ້. ຫຼັງຈາກພູໂຕນີ້ເນາະ ຂ້າມພູໂຕນີ້ຂຶ້ນໄປ ແລ້ວກໍລົງພູໂຕນີ້ໄປເບື້ອງຟາກພຸ້ນ ກໍຄືເປັນອ່າງເກັບນ້ຳເລີຍເນາະ. ໂອ້ ກໍຄືພູໂຕນີ້ກໍຄືເປັນຄັນຄູກັນນ້ຳ ບໍ່ໃຫ້ນ້ຳທະລັກອອກມາທາງນີ້ເລີຍນະ. ອັນນີ້ປ້າດຳດິນຄິດວ່ານ້ຳທີ່ຢູ່ທາງເທິງຫັ້ນໜ້າຈະສູງກວ່າຢູ່ຕອນທີ່ເຮົາຢູ່ຕອນນີ້ເນາະ ໜ້າຈະສູງກວ່າ ນະ ຈຸດທີ່ເຮົາຢູ່ໃນຕອນນີ້ນະ ນ້ຳທີ່ຢູ່ທາງເທິງພຸ້ນນະ. ອັນນີ້ເອີ້ນວ່າບ້ານຫຍັງ? ດຽວພາໄປເບິ່ງເດີເນາະວ່າເພິ່ນເປີດໃຫ້ບໍລິການແລ້ວບໍ່ ແລ້ວກໍສວຍງາມຈັ່ງໃດ ມີການປ່ຽນແປງຈັ່ງໃດເນາະ. ລອງຕິດຕາມເບິ່ງນຳກັນກັບຄລິບວິດີໂອນີ້. ເດ້ ມີບ່ອນທາງແຍກນີ້ ທ່າລາດຊື່ໄປເນາະ ອ່າງນ້ຳງື່ມ. ເຮົາຊິລອງຂຶ້ນໄປນີ້ເນາະ ມັນມີເສັ້ນທາງປູຄອນກຣີດຂຶ້ນໄປນີ້. ດຽວເພິ່ນອ່ານວ່າຈັ່ງໃດນະ. ປິດບໍລິການຊົ່ວຄາວສະຖານທີ່ທ່ອງທ່ຽວອ່າງນ້ຳງື່ມ ຈົນຮອດວັນທີ 30 ມິຖຸນາ ປີ 2024. ອໍ ອັນນີ້ປີ 2025 ແລ້ວເນາະ ນັ້ນສະແດງວ່າເພິ່ນໜ້າຈະເປີດແລ້ວ. ໂອ້ ມີຣີສອດຢູ່ບ່ອນນີ້ນຳ ງາມໆເລີຍນີ້ ບ່ອນທາງຂຶ້ນນີ້. ດຽວຂາລົງມາຈະພາໄປເບິ່ງນະ. ອໍ ເພິ່ນປູຄອນກຣີດຂຶ້ນເມີດ ຂຶ້ນແບບນີ້ເລີຍເດ້ນີ້. ກໍຄືປູຄອນກຣີດຂ້າມພູໂຕນີ້ເນາະ ເພື່ອຈະໄປຫານ້ຳເຂື່ອນນ້ຳງື່ມຫັ້ນນະ. ຕອນນີ້ກໍຄືພູໂຕນີ້ເປັນຂອບເປັນຄັນກັນນ້ຳໄວ້ເນາະ. ໂອ້ ປູຄອນກຣີດຂຶ້ນໄປຄັກໆແບບນີ້ລະເດ້ບາດນີ້. ຂຶ້ນມາບ່ອນນີ້ກັບບ່ອນຂຶ້ນບ່ອນເຂື່ອນຫັ້ນແມ່ນມັນໄປຊອດໃສ່ກັນລະຫວາ ຫຼືວ່າອັນນີ້ອີກບ່ອນໜຶ່ງ ຢູ່ພຸ້ນອີກບ່ອນໜຶ່ງນະ. ດຽວລອງໄປເບິ່ງນະວ່າຈະໄປຊອດໃສ່ກັນບໍ່ ຫຼືວ່າອັນນີ້ ບ່ອນນີ້ປ້າດາດິນກໍບໍ່ເຄີຍຂຶ້ນມາຈັກເທື່ອໃດ. ໂອ້ ຮອດແລ້ວເດ້ ເຂື່ອນນ້ຳງື່ມ ເຫັນບໍ່? ໂອ້ ທະເລລາວ ເຫັນບໍ່? ເບິ່ງໄປເປັນໝອກເປັນອັນນັ້ນໄປເລີຍນະ ທະເລລາວ. ອໍ ທະເລລາວ ນີ້ ທະເລລາວເດີນະ ປານທ້ອງຟ້າເລີຍນະ. ຊ່ວງນີ້ບໍ່ແນ່ໃຈວ່ານ້ຳຍັງຫຼາຍຢູ່ບໍ່ ມັນຍັງເກັບນ້ຳໄວ້ຫຼາຍຢູ່ບໍ່? ເຂົ້າສູ່ລະດູແລ້ງແລ້ວເດ້. ເພິ່ນກໍປູຄອນກຣີດຂຶ້ນມາຢ່າງດີ ປູຄອນກຣີດແບບນີ້ແລ້ວກໍກຸ້ມໄປດົນໆ ແລ້ວລະ 40-50 ປີໄປເລີຍຈັ່ງຊີ້ນະ. ຖ້າປູແບບໄດ້ມາດຕະຖານເລີຍກໍສະບາຍນະ ປູຢາງຈັກໜ້ອຍກໍມັນເປັນທາງພູແດ່ນະ ຈັກໜ້ອຍກໍເພ ຈັກໜ້ອຍກໍເພ ກໍໄດ້ເຮັດຫຼາຍເທື່ອນະ. ອໍ ລ່ອງພູໄດ້ນີ້ ຄົດຄ້ຽວ ຄົດຄ້ຽວລົງໄປ. ໂອ້ ຊ່ວງນີ້ກໍໝອກຄວັນເລີ່ມມາແລ້ວນະ ເບິ່ງໄປບໍ່ເຫັນຮອດໄກປານໃດ. ລອງເບິ່ງວ່າເພິ່ນມີອີ່ຫຍັງຢູ່ບ່ອນນີ້. ຫຼັກໆກໍໜ້າຈະມີໃຫ້ບໍລິການເຮືອ ລ່ອງເຮືອ ກິນເຂົ້າກິນນ້ຳປະມານຫັ້ນແຫຼະວະ. ເພິ່ນຍັງເຮັດເສັ້ນທາງຕໍ່ໄປທາງພຸ້ນອີກໃດ໋. ດຽວເຮົາຈະໄປຕາມປູຄອນກຣີດນີ້ກ່ອນ. ອໍ ຍັງເຮັດບໍ່ທັນແລ້ວເທື່ອບໍ ຫຼືວ່າຈັ່ງໃດ? ຄືວ່າຍັງມີລົດຈົກ ລົດອີ່ຫຍັງເຕັມໄປໝົດເລີຍ. ອໍ ໜ້າຈະຍັງເຮັດບໍ່ທັນແລ້ວເທື່ອ ຄິດວ່າເດ້. ໄດ້ມາແລ້ວເນາະ ດຽວຊິລອງໄປເບິ່ງ. ເປັນເຄື່ອງຈັກເປັນຫຍັງເຕັມໄປໝົດເລີຍ. ຫຼືວ່າເປັນເສັ້ນທາງລຽບໄປແລ້ວໄປປ່ອງໃສ່ໂຕທີ່ຂຶ້ນມາບ່ອນອັນກ້ອງເຂື່ອນຫັ້ນເລີຍບໍ? ດຽວລອງໄປເບິ່ງນະ. ໜ້າຈະແມ່ນເນາະ ໜ້າຈະແມ່ນເຮັດໄປຊອດໃສ່ກັນຢູ່ທາງພຸ້ນ. ໜ້າຈະສາມາດແບບວ່າຂຶ້ນຢູ່ບ່ອນນີ້ກໍໄດ້ ຫຼືວ່າຈະໄປຂຶ້ນຢູ່ບ່ອນອັນກ້ອງເຂື່ອນກໍໄດ້ ແບບນັ້ນນະ ຖ້າໄປເຮັດໄປປ່ອງໃສ່ກັນໄດ້. ຍັງບໍ່ແນ່ໃຈເນາະ ຕ້ອງຖ້າເບິ່ງວ່າຊິໄປປ່ອງໃສ່ກັນແທ້ບໍ່ ເຮົາກໍຊິຕາມໄປເລື້ອຍໆ. ເຮົາກໍຈະໄປເລື້ອຍໆ. ຍາມໜ້າຝົນ ທີ່ມັນເປັນມີທິວທັດທີ່ງາມໆຫັ້ນນະ. ໂອ້ ມາຂີ່ລົດລຽບໄປຕາມນີ້ກໍຄັກເດ້ນີ້ ປານຂີ່ລົດລຽບໄປຕາມທະເລເລີຍແຫຼະ. ນີ້ກໍມີເຮືອນັກທ່ອງທ່ຽວ ເຂົາເຈົ້າບໍລິການເອົານັກທ່ອງທ່ຽວຂີ່ເຮືອເລາະ ເຫັນມີເຮືອສອງສາມລຳນີ້ ນັ້ນສະແດງວ່າເພິ່ນເປີດໃຫ້ບໍລິການແລ້ວນີ້ ແບບນີ້. ອໍ ນີ້ເຫັນບໍ່ ມີເຮືອຢູ່ພຸ້ນ. ໂອ້ ເສັ້ນທາງງາມໆ ປູຄອນກຣີດຢ່າງດີ. ເພິ່ນໜ້າຈະເຮັດເປັນເສັ້ນທາງແບບນີ້ໄປ ແລ້ວກໍໃນອະນາຄົດນະ ທາງຂວາມືເຮົາ ທີ່ຕິດກັບໂຕອັນອ່າງນ້ຳນີ້ນະ ກໍໜ້າຈະມີການຕັ້ງເຮືອນ. ເຫັນເຂົາເຈົ້າມາປັບດິນປັບຫຍັງບໍ່? ໜ້າຈະມີການຕັ້ງເຮືອນ ຕັ້ງຣີສອດ ຕັ້ງອີ່ຫຍັງກັນໄປ ກໍວ່າກັນໄປເນາະ ແລ້ວກໍເຮັດເປັນແຫຼ່ງທ່ອງທ່ຽວໄປໝົດຫັ້ນນະ. ອັນນີ້ແມ່ນແລ້ວຫວາ ແມ່ນຈຸດທີ່ອັນເຂົາເຈົ້າອັນນັ້ນແລ້ວຫວາ ຄືວ່າມີເຮືອນຄົນໄດ໋ ເຫັນເນາະ ມີເຮືອນມີບ້ານຄົນຢູ່ນີ້. ນີ້ ມີບ້ານຄົນ ມີຕົ້ນພອກຕົ້ນພ້າວອີກແລ້ວ. ໂອ້ ນ້ຳໃສຂະໜາດເລີຍ. ໂອ້ ມີຄົນຫຼາຍເລີຍຢູ່ນີ້. ໂອ້ ມີຄົນຫຼາຍເລີຍນີ້ ມີລົດນັກທ່ອງທ່ຽວເຕັມໄປໝົດເລີຍ. ໂອ້ ເພິ່ນເຮັດງາມເດ້ຫັ້ນ. ໂອ້ ແມ່ນແທ້ເນາະທຸກຄົນ ນີ້ມາຊອດໃສ່ກັນເລີຍນີ້ ມາຊອດໃສ່ທາງທີ່ຂຶ້ນມາຈາກກ້ອງເຂື່ອນເລີຍນີ້. ໂອ້ ແມ່ ວັນນີ້ຄຶກຄື້ນຫຼາຍເດ້. ເພິ່ນໃຫ້ຈອດລົດຢູ່ແຖວນີ້ບາ ຫຼືວ່າຈັ່ງໃດ? ອ່າງນ້ຳງື່ມ. ໂອ້ ເຂົາເຈົ້າເຮັດມີບ່ອນຊົມວິວອີກດອກຫວາ. ໂອ້ ເຂົາເຈົ້າເຮັດມີບ່ອນຊົມວິວ ມີອີ່ຫຍັງຢ່າງຄັກແນ່ເລີຍ. ໂອ້ ສະດວກສະບາຍ ແລ້ວກໍງົດງາມ. ໂອ້ ສະອາດສະອ້ານແລ້ວເດ້ ມີບ່ອນເຕີມນ້ຳມັນຢູ່ນີ້. ໂອ້ ຄັກໆໆໆ ບາດນີ້ ເບິ່ງແນວນີ້ມັນກໍຄືເປັນສະຖານທີ່ທ່ອງທ່ຽວຫຼູຫຼາແທ້ແບບນີ້ເນາະ. ກ່ອນໜ້າຫັ້ນມັນເປັນແບບອັນນັ້ນນະ ມັນເປັນແບບບ້ານໆຫັ້ນນະ. ດຽວເຮົາຈະຈອດລົດຢູ່ບ່ອນຮົ່ມພຸ້ນ. ໜ້າຈະໄດ້ເສຍຄ່າຈອດລົດນຳບໍ ຫຼືຈັ່ງໃດ? ໄດ້ເສຍເງິນແທ້ນະ ເພິ່ນມາຈົດຢູ່ນີ້. ກໍມາຮອດແລ້ວທຸກຄົນເດ້. ເບິ່ງຫຼູຫຼາອະລັງການແລ້ວ ຕອນນີ້ງາມເລີຍນີ້ ງາມໄປທຸກໝ່ອງທຸກບ່ອນເລີຍນີ້. ມີບໍລິການຫ້ອງນ້ຳຢູ່ນີ້ນະ. ຄ່າຈອດລົດຢູ່ນີ້ກໍ 20,000 ກີບນະທຸກຄົນ 20,000 ກີບ. ກໍຫຼູຫຼາອະລັງການແບບນີ້ເລີຍນະ ເພິ່ນເຮັດ. ດຽວພາເບິ່ງນີ້. ອໍ ເປີດໃຫ້ບໍລິການແລ້ວເດີ ມາເລາະມາທ່ຽວໄດ້ທຸກຄົນ. ກໍຈະມີເຮືອ ແລ້ວກໍມີເຮືອແພ ມີເຮືອນແພ ມີຫຍັງໃຫ້ບໍລິການແບບນີ້. ໂອ້ ແຕ່ວ່າເບິ່ງໄປບໍ່ເຫັນໄກປານໃດຊ່ວງນີ້. ນ້ຳຂຽວມໍລະກົດ ເຫັນບໍ່? ເອີຍ ຕົກໃຈ. ນ້ຳຂຽວມໍລະກົດ. ເຮືອບໍລິການນັກທ່ອງທ່ຽວຈະເປັນແບບນັ້ນນະ. ກໍເປັນເຮືອນັ້ນສາມຊັ້ນເລີຍເດ້ ອັນນະ ເຮືອນັ້ນນະ. ກໍສາມາດເໝົາເປັນລຳນະ ຈັ່ງຊີ້ນະ. ເຂົາເຈົ້າກໍຊິມີອາຫານໃຫ້ພ້ອມບໍ່ ຫຼືວ່າແລ້ວແຕ່ນະ ນັກທ່ອງທ່ຽວສາມາດເອົາອາຫານ ຫຼືບໍ່ເອົາອາຫານກໍໄດ້. ແລ້ວກໍເພິ່ນກໍຊິພາຂີ່ລົດ ພາຂີ່ເຮືອເລາະໄປແຖວໃນພຸ້ນ. ກໍຈະມີເກາະມີດອນເດ້ ບາງທີເຂົາເຈົ້າມີເກາະມີດອນ ເຂົາເຈົ້າຂາຍຂອງຂາຍເຄື່ອງກໍມີໄດ໋ເນາະ ຢູ່ໃນໆພຸ້ນນະ. ເຮົາສາມາດເດີນທາງອອກໄປລ່ອງຊານແຂວງໄຊສົມບູນໄດ້ເນາະທຸກຄົນນີ້ ຂີ່ເຮືອ. ປາດນີ້ເຄີຍເອົາລົດຈັກຂຶ້ນເຮືອ ແລ້ວກໍໄປອອກຢູ່ທີ່ອັນ 56 ຫວາ ອີ່ຫຍັງເກາະ 356 ຫວາ ອີ່ຫຍັງເກາະ ເປັນໝູ່ບ້ານຫັ້ນນະ ເປັນໝູ່ບ້ານໃຫຍ່ຢູ່ຫັ້ນ ແລ້ວກໍອອກຈາກ 356 ກໍໄປທີ່ລ່ອງຊານນະ. ເພາະວ່າເຂື່ອນນ້ຳງື່ມນີ້ມັນກໍຈະຂຶ້ນ ສ່ວນໜຶ່ງກໍຄືຂຶ້ນກັບແຂວງໄຊສົມບູນ ສ່ວນໜຶ່ງກໍຂຶ້ນກັບແຂວງວຽງຈັນຫັ້ນນະ. ງາມໆແບບນີ້ເລີຍ. ດຽວເຮົາອາດຈະຍ່າງໄປພຸ້ນບໍ່? ອາດຊິລອງຍ່າງໄປທາງພຸ້ນເນາະ ລອງເບິ່ງເດີ. ຄວາມຈິງສາມາດຂັບລົດໄປທາງພຸ້ນໄດ້ເນາະ ແຕ່ວ່າເຮົາໄດ້ຈອດຢູ່ນີ້ແລ້ວ ຖ້າຂັບໄປກໍຈະວ່າຈັ່ງໃດອະ? ໄກຢູ່ຕິບໍ່? ຍ່າງໄປເລີຍ ລອງເບິ່ງກັນ. ຍິນດີຕ້ອນຮັບສູ່ສະຖານທີ່ທ່ອງທ່ຽວ ເຂດອ່າງນ້ຳງື່ມ 1 ນະທຸກຄົນນີ້. ອໍ ເພິ່ນບໍ່ໃຫ້ລົດເຂົ້າໄປນະ ປະເດັນວ່າຊິເອົາລົດເຂົ້າໄປ ກໍເຂົ້າໄປບໍ່ໄດ້ຢູ່ແລ້ວນະ. ເປັນປະຕູໂຄ້ງແບບນີ້ນະ. ໂອ້ ເພິ່ນເຮັດງາມໆແບບນີ້ເລີຍນີ້. ໂອ້ ເບິ່ງມີຄວາມເປັນອິນເຕີຂຶ້ນມາເລີຍນະ. ນີ້ເພິ່ນເຮັດງາມໆແບບນີ້ເລີຍ. ເບິ່ງກໍສົມກັບເປັນສະຖານທີ່ທ່ອງທ່ຽວໄດ້ເລີຍນີ້. ນີ້ ໃຊ້ໄຟໃຊ້ຫຍັງຢ່າງດີດີດັກນີ້. ຄັກຫຼາຍ ຄັກຫຼາຍນີ້. ເປັນຮ້ານຂາຍເຄື່ອງເດ້ຫັ້ນນະ. ເປັນຮ້ານຂາຍເຄື່ອງນ້ອຍໆ ມີໂຕສອງຊັ້ນກໍມີຢູ່ພຸ້ນ. ໂອ້ ຄັກໆໆ ເພິ່ນເຮັດງາມໆນີ້. ສຸດຍອດ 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 ຊົມເຊີຍ ຊົມເຊີຍ ຜູ້ທີ່ເພິ່ນພັດທະນາ. ຕ້ອງຊ່ວຍກັນພັດທະນາສະຖານທີ່ທ່ອງທ່ຽວແບບນີ້ໃຫ້ຫຼາຍໆເນາະ ເພື່ອໃຫ້ດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດມາທ່ຽວກັນຫຼາຍໆນະ. ເຮົາຈະໄດ້ມີເງິນເຂົ້າມາປະເທດເຮົາຫຼາຍໆ. ຖ້ານັກທ່ອງທ່ຽວຕ່າງປະເທດມາຫຼາຍໆ ເຮົາກໍມີເງິນເຂົ້າມາໃນປະເທດລາວເຮົາຫຼາຍໆເນາະ. ປະເທດລາວເຮົາຈະໄດ້ມີເງິນພັດທະນາ. ງາມໆແບບນີ້ເລີຍເບິ່ງ. ງາມແບບນີ້ເລີຍ. ສຸດຍອດ ສຸດຍອດ ສຸດຍອດເນາະ. ມີຂາຍເຄື່ອງ ກໍເປັນຮ້ານຄ້າ ໜ້າຈະໃຫ້ເຊົ່ານະ. ມາເຊົ່າກັນໄດ້ເນີ ໜ້າຈະມີຮ້ານວ່າງໃຫ້ເຊົ່າຢູ່. ໂອ້ ເບິ່ງໄປອັນນີ້ຄືວ່າຄັກແຫຼະ. ງາມໆແບບນີ້ເລີຍ. ສະຖານທີ່ທ່ອງທ່ຽວເຂດອ່າງນ້ຳງື່ມ 1. ອ່າງນ້ຳງື່ມເຮົາກໍຈະມີຢູ່ສ ສອງເຂື່ອນບໍ ສອງອ່າງບໍ. ງາມເດ້ ງາມ ຍອມຮັບວ່າງາມ. ຄັກໆເລີຍ. ຖ້າຜູ້ໃດບໍ່ຢາກຍ່າງຂຶ້ນໄປເທິງພຸ້ນ ເພື່ອມັນອັນນັ້ນ ກໍສາມາດຍ່າງລົງໄປນີ້ ແລ້ວກໍຍ່າງອ້ອມໆໆໄປພຸ້ນ ກໍໄປອອກພຸ້ນໄດ້ນະ. ນີ້ ໂອ້ຍ ງາມໆຢູ່. ອ້າວ ຊິຍ່າງແບບນີ້ກ່ອນ ຄັກຫຼາຍບ່ອນນີ້ ບ່ອນສອງຊັ້ນນີ້ກໍຄັກຫຼາຍ. ໂອ້ ເພິ່ນເຮັດງາມໆ. ຮ້ານຂາຍຢາ ມີຮ້ານຂາຍຢາກໍມີຄົບເລີຍຢູ່ນີ້. ອັນນີ້ເປັນຕຶກສອງຊັ້ນ ຕົວນີ້ເປັນຕຶກສອງຊັ້ນ. ຍ່າງເຂົ້າຮົ່ມໜ້ອຍໜຶ່ງກ່ອນນະ ແດດ. ນີ້ທຸກຄົນ ຄືຢູ່ຕ່າງປະເທດເລີຍ ແຕ່ວ່າມັນຍັງມີຄວາມເປັນລາວ ຊົງເຮືອນຍັງມີຄວາມເປັນລາວຫັ້ນນະ. ງາມຫຼາຍ ງາມຫຼາຍ. ແລ້ວກໍເຫັນມີລົດມາຢູ່ເດ້ ລົດມາຈາກທາງພຸ້ນຫວາ ຫຼືວ່າເຂົາເຈົ້າໃຫ້ເຂົ້າມາເປັນບາງຄັນ ຫຼືວ່າຈັ່ງໃດ? ໂອ້ ງາມຫຼາຍ ງາມຫຼາຍເດີ ມາທ່ຽວກັນໄດ້ແລ້ວເດີເນາະ. ນີ້ ບໍ່ເຄີຍມີມາກ່ອນແບບນີ້ນະ. ກໍຂາຍເຄື່ອງສຸພະແນວຂາຍນະ ຂາຍໝົດແຫຼະ ຂອງຢູ່ຂອງກິນ ເປັນນ້ຳ ເປັນຕຳ ເປັນອາຫານການກິນ ມີໝົດເລີຍນະ. ຂາຍປາກໍມີ. ຮ້ານກະແລັມກໍມີເດ້ນີ້. ອໍ ທຸກຄົນ ວັນນີ້ມີຂັ້ນໄດອີກເດ້. ຂັ້ນໄດນີ້ໜ້າຈະຍ່າງຂຶ້ນໄປຫາເສັ້ນທາງຢູ່ເທິງຫັ້ນເລີຍ ຫຼືວ່າຍ່າງຂຶ້ນໄປເບິ່ງວິວນີ້ແຫຼະ ຢູ່ເທິງນີ້. ເຮົາໜ້າຈະບໍ່ໄດ້ຍ່າງຂຶ້ນໄປເນາະ ຮ້ອນຫຼາຍ. ມີຫ້ອງນ້ຳຢູ່ນີ້ນຳ. ໂອ້ ງາມ ງາມ ສະອາດສະອ້ານ ເວົ້າແລ້ວເວົ້າອີກ. ທາງນີ້ໄປຮອດໃສ? ດຽວລອງຈອບເບິ່ງເດີ. ທາງນີ້ມັນກໍຈະໄປຮອດບ່ອນເຂື່ອນ ຕົວເຂື່ອນແລ້ວນະ ຖ້າໄປນີ້ຫັ້ນນະ. ດຽວລອງຂໍຍ່າງໄປເບິ່ງໜ້ອຍໜຶ່ງ ຢູ່ລຸ່ມຫັ້ນເປັນແນວໃດ. ອໍ ສຸດຢູ່ບ່ອນນີ້ ສຸດຢູ່ບ່ອນນີ້. ນີ້ໆ ເຂື່ອນຢູ່ບ່ອນນີ້ເລີຍນີ້ ເຂື່ອນນີ້ຢູ່ບ່ອນນີ້ເລີຍ ບ່ອນຕົວນີ້ບັງເລີຍນີ້ ແມ່ນບໍ່? ນີ້ ຕົວນີ້ບັງເຂື່ອນນີ້ ເຮົາໄປຢືນຫັ້ນກໍຈະເຫັນເຂື່ອນເລີຍນີ້. ຂັ້ນໄດຕົວນີ້ໜ້າຈະຍ່າງຂຶ້ນໄປຫາທາງ ເພາະວ່າເສັ້ນທາງມັນຈະຂ້າມພູນີ້ ຂ້າມພູຕົວນີ້ລົງມາ. ໂອ້ ຄັກໆ ຕອນນີ້ ເພາະວ່າມັນມີຫຼາຍທາງເລືອກທີ່ເຮົາຈະລົງມານະ ສາມາດມາທາງທີ່ປາລາດິນມາກໍໄດ້ ຫຼືຈະມາທາງຕົວນີ້ ທາງຕົວນີ້ມັນມີຢູ່ເກົ່າຢູ່ແລ້ວ ແຕ່ວ່າເຂົາເຈົ້າໜ້າຈະປູຄອນກຣີດໄປໝົດແລ້ວນະ. ດຽວຂາກັບລົງໄປຈະຖ່າຍລົງໄປໃຫ້ເບິ່ງເດີ ວ່າເປັນຈັ່ງໃດຫັ້ນນະ ທາງລົງທາງກ້ອງເຂື່ອນນີ້. ດຽວຈະພາໄປເບິ່ງບ່ອນຊົມວິວທາງລຸ່ມຫັ້ນ. ມາລົງນີ້ ມາຂີ່ເຮືອກັນກໍຄັກນະ ປ້າເດນກໍມາຂີ່ສອງສາມເທື່ອແລ້ວເດ້ ມາຂີ່ເຮືອ. ເຮືອບາງລຳເຂົາເຈົ້າມີສະໄລເດີ ເຂົາເຈົ້າເອີ້ນນະ ສາມາດໄດ້ຂຶ້ນໄປ ຄືຕອນນັ້ນນະ ຂຶ້ນໄປກໍສະໄລລົງມາ ແລ້ວກໍຫຼິ້ນນ້ຳໄດ້ ແຕ່ຕ້ອງສ້າງລອຍນ້ຳເດ້. ອັນນີ້ບ່ອນຊົມວິວເນາະ ບ່ອນຊົມວິວ. ນີ້ ສົມພໍເພິ່ນປິດຢູ່ຫຼາຍປີພໍສົມຄວນນະ ປີໜຶ່ງວ່າ 2 ປີເພິ່ນປິດ ເພາະວ່າເພິ່ນກໍມີການກໍ່ສ້າງຢ່າງໃຫຍ່ນີ້. ນີ້ເປັນແບບນີ້. ເປັນບ່ອນໃຫ້ຖ່າຍຮູບ. ຖ້າຕອນເຊົ້າຕອນແລງ ຫຼືວ່າຊ່ວງໜ້າຝົນນີ້ ອາກາດສົດຊື່ນນີ້ ໂອ້ ມາມັນກໍເປັນຕາຖ່າຍຮູບຄັກແທ້ນະ. ແຕ່ຕອນນີ້ປ້າດາລິນມາ ມັນຊ່ວງຕອນກາງເວັນຮ້ອນ ບັກຮ້ອນໆເນາະ ແລ້ວກໍແດດແຮງຫັ້ນນະ ກໍເລີຍວ່າຖ່າຍຫຍັງກໍເລີຍວ່າອອກມາບໍ່ຄ່ອຍຈະອັນນັ້ນປານໃດ. ນີ້ເປັນແບບນີ້ ກໍຍ່າງລົງໄປໄດ້ເດ້ ຍ່າງລົງ ນີ້ແຖບນັ້ນ ແລ້ວກໍເຮັດໃຫ້ນັ່ງໃຫ້ອັນນີ້ ແບບນີ້ເລີຍນະ ຄັກໆ ງາມໆ ແບບນີ້. ນີ້ຕົວເຂື່ອນຢູ່ບ່ອນຫັ້ນ ຕົວເຂື່ອນ. ກໍໂອເຄເນາະທຸກຄົນ ທັງໝົດນີ້ກໍຄືບັນຍາກາດຢູ່ທີ່ອ່າງເກັບນ້ຳເຂື່ອນນ້ຳງື່ມ 1 ເນາະ ຈຸດສະຖານທີ່ທ່ອງທ່ຽວທີ່ເພິ່ນມີການພັດທະນາໃໝ່ເນາະ. ກ່ອນໜ້ານັ້ນມັນກໍມີຢູ່ແລ້ວນະ ຈຸດນີ້ນະ ມີມາຢູ່ແລ້ວ ແຕ່ວ່າຈະບໍ່ໄດ້ສວຍງາມແບບນີ້ນະ. ບໍ່ໄດ້ສວຍງາມແບບນີ້ກ່ອນໜ້ານັ້ນນະ ກໍຈະເປັນແບບທຳມະດານະ ເປັນແບບບ້ານໆຫັ້ນນະ. ແຕ່ວ່າຕອນນີ້ກໍຄືສວຍງາມອະລັງການແບບນີ້ເລີຍ. ໂອ້ ຊົມເຊີຍ ຊົມເຊີຍຜູ້ເພິ່ນພັດທະນາເນາະ. ກໍດຽວຂໍຈົບວິດີໂອນີ້ໄວ້ແຕ່ພຽງເທົ່ານີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງເດີ. ໄວ້ໄປພົບກັນວິດີໂອຕໍ່ໄປວ່າຈະພາໄປເລາະໄປເບິ່ງບ່ອນໃດເນາະ. ດຽວປ້າດາລິນຈະພາຂັບລົດຂາລົງໄປທາງນີ້ລອງເບິ່ງກ່ອນນະ ໃຫ້ທຸກຄົນໄດ້ເບິ່ງກັນວ່າເປັນຈັ່ງໃດເນາະ. ໄປຕິດຕາມກັນຕໍ່ເດີຊັ້ນນະ. ໂອ້ ບ່ອນນີ້ເພິ່ນເຮັດເປັນແນວໃດ? ເຮັດເປັນບ່ອນນັ່ງຫວາ? ເຮັດເປັນບ່ອນນັ່ງເບິ່ງບັນຍາກາດຫວາ ຫຼືວ່າຈັ່ງໃດ? ງາມອັນນີ້ເລີຍ. ໂອເຄນະ ດຽວເຮົາໄປເບິ່ງທາງລົງໄປເດີ ທາງລົງໄປເບື້ອງຝັ່ງນີ້ເນາະ ວ່າຈະເປັນຈັ່ງໃດ. ບາດນີ້ເຮົາຊິພາເບິ່ງເສັ້ນທາງຂາລົງໄປເບື້ອງຟາກນີ້ເດີ ເນາະ ວ່າເປັນຈັ່ງໃດ. ເພິ່ນກໍໄດ້ປູຄອນກຣີດດັ່ງທີ່ເຮົາຄິດໄວ້ແທ້ບໍ່? ເຮົາມາຈາກທາງຊ້າຍມືເນາະ ເມື່ອກີ້ນີ້ ເຮົາຂຶ້ນມາເບື້ອງຟາກພຸ້ນນະນະ ມາຊອດໃສ່ກັນເບື້ອງຟາກນີ້ນະ. ແຕ່ກ່ອນມັນກໍຈະເປັນທາງປູຢາງແບບແຄບໆ ມາທຳມະດາຊື່ໆນະ ຫຼາຍຄົນໜ້າຈະເຄີຍໄດ້ມານະ. ແຕ່ຕອນນີ້ກໍເປັນແບບນີ້ແລ້ວນະ. ຂັ້ນໄດຫັ້ນຂຶ້ນມາຢູ່ບ່ອນນີ້ເນາະ ຂັ້ນໄດຫັ້ນ. ນີ້ ໂອ້ ຄັກຫຼາຍ ຄັກຫຼາຍບາດນີ້. ຄັກຫຼາຍ ຄັກຫຼາຍ. ບ່ອນຈອດລົດ. ຖ້າລົດເຕັມຢູ່ດ້ານໃນພຸ້ນ ເພິ່ນອາດຈະໃຫ້ຈອດລົດຢູ່ນີ້ນະ ແລ້ວກໍອາດຈະມີລົດກອບ ລົດໄຟຟ້າຫຍັງເຂົ້າໄປສົ່ງບໍ ຫຼືຈັ່ງໃດ. ວັນນີ້ກໍຊິລົງພູໄປແລ້ວໄດ໋ນີ້ ລົງພູໄປກໍຈະໄປອອກຢູ່ທີ່ກ້ອງເຂື່ອນນ້ຳງື່ມເນາະ. ນີ້ ເຮົາກໍຈະເຫັນເຂື່ອນນ້ຳງື່ມຢູ່ນີ້ ເຫັນບໍ່? ເຫັນບໍ່ນີ້ ເຂື່ອນນ້ຳງື່ມຢູ່ນີ້. ຂື່ອນແລ້ວ. ແຕ່ເພິ່ນບໍ່ໃຫ້ຄົນເຂົ້າໄປເນາະ ບໍ່ໃຫ້ຄົນເຂົ້າໄປຢູ່ບ່ອນເຂື່ອນຫັ້ນ. ບັດນີ້ຄືເຂົ້າໄປຕົວເຂື່ອນນະ. ອັນນີ້ກໍຈະເປັນໃຕ້ເຂື່ອນນະ ເຮົາກໍສາມາດໄປຢູ່ບ່ອນສາລາ ຫຼື ຢູ່ແຖວໆນີ້ ກໍຈະຫຼຽວຂຶ້ນໄປກໍຈະເຫັນເຂື່ອນນ້ຳງື່ມນະ. ແຕ່ວ່າເຮົາເຄີຍມາຫຼາຍເທື່ອ ເຄີຍຖ່າຍຫຼາຍເທື່ອແລ້ວນະ ເທື່ອນີ້ບໍ່ໄດ້ຖ່າຍເບິ່ງ. ອັນນີ້ກໍຄືເປັນກ້ອງເຂື່ອນ ໃຕ້ເຂື່ອນ. ໂອເຄເນາະທຸກຄົນ ກໍສຳລັບການພັດທະນາສະຖານທີ່ທ່ອງທ່ຽວເຂດອ່າງເກັບນ້ຳງື່ມ 1 ເນາະ ກໍຖືວ່າເປີດໃຫ້ບໍລິການເປັນທີ່ສົມບູນສວຍງາມແລ້ວ. ຕອນນີ້ກໍຢ່າລືມມາທ່ຽວກັນເດີເນາະທຸກຄົນເນາະ ຢ່າລືມມາເລາະມາທ່ຽວກັນ ບໍ່ວ່າຈະເປັນແຂກພາຍໃນ ແລະ ຕ່າງປະເທດກໍມາທ່ຽວກັນເນາະ ສະໜັບສະໜູນການທ່ອງທ່ຽວໄປລາວດິນນະ. ມັນເຮັດໃຫ້ເງິນໝູນວຽນໃນປະເທດເຮົາຫັ້ນນະ. ກໍຈົບໄວ້ແຕ່ພຽງເທົ່ານີ້ເດີ ວິດີໂອນີ້. ຂໍຂອບໃຈທຸກຄົນທີ່ເຂົ້າມາເບິ່ງ ໄປຕິດຕາມກັນວິດີໂອຕໍ່ໄປນະ. ສຳລັບວິດີໂອນີ້ມີຫຍັງຜິດພາດປະການໃດ ກໍຕ້ອງຂໍໂທດຂໍອະໄພເຊັ່ນເກົ່າເຊັ່ນເຄີຍເນາະ. ສະບາຍດີ.